ມື້ແລ້ວນີ້ ມື້ແລ້ວ. ມາຂາຍເຄື່ອງບໍ່? ແມ່ນ. ອໍ ມາແຕ່ເຊົ້າ ມື້ແຕ່ເຊົ້າເນາະ ຂາຍໝົດລະມື້ເລີຍ. ໝົກເທົ່າໃດອັນນີ້ນະ? ເຂົ້າເມົາ. ເຂົ້າເມົາ ອັນເທົ່າໃດນີ້ນະ? 10. ເອົາສອງອັນ. ບັງຈັກພັນນີ້ນະ? 15,000. ບັງ 15,000. ສະບາຍດີຍາມເຊົ້າເດີທຸກຄົນເດີ. ມື້ນີ້ຂ້ອຍຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນນະ ກໍເປັນບັນຍາກາດຍາມເຊົ້າໆ ເວລາ 6 ໂມງທຸກຄົນເອີຍ. ຊາວບ້ານນີ້ກໍລຸມມາແຕ່ຕະຫຼາດແລ້ວ ແຕ່ສວາຍ. ມື້ນີ້ຂ້ອຍຕື່ນສວາຍທຸກຄົນ ບໍ່ຮູ້ວ່າຕະຫຼາດເຊົ້າເຮົາເລີກຫຼືຍັງ ເພາະວ່າເມືອງໄຊບົວທອງນີ້ເຂົາເຈົ້າລົງຕະຫຼາດຕັ້ງແຕ່ດຶກໆເດ້. ເດ ນີ້ຄືສະຖານທີ່ພັກເຊົາຂອງເຮົາ ເປັນບ້ານພັກນະ. ມາຂ້ອຍນອນຢູ່ນີ້ເມື່ອຄືນນີ້ ບາງເທື່ອກໍໄປນອນຢູ່ບ້ານພັກຕົວນັ້ນ ມີສອງສາມບ້ານພັກນະ ບ້ານພັກກົບວິໄລເຂົ້າໄປໃນ. ບັນຍາກາດຍາມເຊົ້າທີ່ເທດສະບານເມືອງໄຊບົວທອງທຸກຄົນ ຈະມີພູເຂົາ ພູເຂົາຫີນຕັ້ງເປັນເອກະລັກຂອງເມືອງໄຊບົວທອງເລີຍ. ດ້ານນີ້ຈະເປັນທິດຕາເວັນຕົກ ນຳໄປນີ້ຈະເຂົ້າເທດສະບານເມືອງທ່າແຂກທຸກຄົນ ແຂວງຄຳມ່ວນພຸ້ນລະ. ອັນນີ້ຄືລອບໆ ທາງນີ້ຈະອອກໄປລັດເຊື່ອມເມືອງວິລະບູລີ ຫຼື ລັດເຊື່ອມເມືອງບົວລະພາ ໄປທາງນີ້. ເມືອງໄຊບົວທອງໃນຍາມເຊົ້ານີ້ ອາກາດເຢັນໆແລ້ວທຸກຄົນເອີຍ ປາຍຝົນຕົ້ນໜາວ. ຜູ້ຄົນນີ້ຈະງຽບໄດ໋ ເພາະວ່າເຂົາເຈົ້ານີ້ເປັນເມືອງທີ່ທຳມະຊາດງາມ ເຂົາເຈົ້າຈະຢູ່ແບບງຽບສະຫງົບ ໄມ່ໄດ້ຍິນສຽງຕູ້ສຽງເພງນະ. ຜູ້ໃດມັກການທ່ອງທ່ຽວແບບງຽບໆ ແມ່ນມາໄດ້ທີ່ເມືອງໄຊບົວທອງ ແຂວງຄຳມ່ວນນີ້ແຫຼະທຸກຄົນ. ນີ້ ລະດູນີ້ກໍເປັນລະດູການທີ່ເຂົາເຈົ້າໄປເອາະໄຮ່ເອາະສວນຕັ້ງແຕ່ເຊົ້າໆແລ້ວນະ ເພາະວ່າລະດູເລີ່ມເກັບກ່ຽວເຂົ້າໜ້າປີ ເຂົ້າດໍນີ້ກໍເລີ່ມເກັບກ່ຽວລະ. ຈະມີຮ້ານເຝີ ສ່ວນຫຼາຍກໍເປັນຮ້ານກ໋ວຍຕຽວນະ ບ້ານເຮົາເອີ້ນເຝີ ຮ້ານເຝີ ຮ້ານກາເຟ ແຕ່ວ່າຮ້ານອາຫານຕາມສັ່ງນີ້ຈັກຢູ່ຊິເລີ ຂ້ອຍກໍມີເທົ່າໃດເລາະຫາເບິ່ງ. ເຮົາຈະພາທຸກຄົນໄປເລາະຊົມເບິ່ງຕະຫຼາດເຊົ້າ. ຜູ້ຄົນກໍມາຫຼາຍແລ້ວ ກັບມາແຕ່ຕະຫຼາດແລ້ວນີ້. ຕະຫຼາດເຊົ້າເມືອງໄຊບົວທອງ ແມ່ນໝົດແລ້ວ ແມ່ນສອງຟາກທາງນີ້ແມ່ນຮ້ານຕະຫຼາດ ຢູ່ໃນບໍລິເວນຕະຫຼາດເມືອງໄຊບົວທອງ. ສ່ວນຫຼາຍກໍເປັນອາຫານຕາມລະດູການ ຈະເປັນກົບ ເປັນປາ ຍາມນີ້ມີມາໂທພ້ອມລະ. ຜູ້ໄປໄຮ່ໄປນາກໍຫຼາຍແລ້ວ. ນີ້ ຢູ່ນີ້ໄດ໋ ຕະຫຼາດເມືອງໄຊບົວທອງນີ້ໄດ໋ທຸກຄົນເດີ. ນີ້ ລົດຈອດເປັນແຖວຢູ່ນີ້. ໂອ້ ຂາຍຕິບເຂົ້າຕິບນ້ຳກໍຫຼາຍ. ອໍ ເຂົາເຈົ້າຍ້າຍບ່ອນເນາະ. ເອົາ ມື້ແລ້ວນີ້ ມື້ແລ້ວ. ມາຂາຍເຄື່ອງບໍ່? ແມ່ນ. ອໍ ມາແຕ່ເຊົ້າ ມື້ແຕ່ເຊົ້າເນາະ ຂາຍໝົດລະມື້ເລີຍ. ຂ້ອຍມາປີກ່ອນໆແລ້ວ ຕະຫຼາດນີ້ຢູ່ເບື້ອງພີ້ເດ້. ຕອນນີ້ເພິ່ນຈັດສັນໃໝ່ ກຳລັງສ້າງຫຼັງຄາ ສ້າງໂຄງລ່າງໃໝ່ນະ ດຽວກໍເປີດຂາຍຢູ່ນີ້ແຫຼະ. ຕອນນີ້ເພິ່ນບໍ່ທັນໄດ້ເປີດເດ້ ກໍເລີຍຍ້າຍມາທາງນີ້ທຸກຄົນ. ໄປ ເຮົາຊິໄປເລາະນຳກັນ. ຄົນໄດ້ຜັກໄດ້ຫຍ້າໝົດແລ້ວ. ນີ້ ໂອ້ ມີປາກົດເລີຍ. ນີ້ຈະເປັນປາກົດ. ໂອ້ ຂາຍເສມ. ໂທ້ ອຸປະກອນອອກແຮງງານເນາະນີ້. ເຈົ້າຄືເດແລ້ວ ຂຸດຈິລໍກໍໝົດຍາມມັນແລ້ວ. ນີ້ອຸປະກອນເສຍຫຍ້າມັນຕົ້ນ ຄັກໆໆ ເອົາມາແຕ່ເລີ ເອົາມາຂາຍຢູ່ພີ້ ຮະ? ໂອ້ ມາໄກເນາະ ມາແຕ່ວຽງຈັນ ມາແຕ່ທຸກຄົນ ມາແຕ່ທ່າລາດ ຂາຍສົ່ງຂາຍຊື້ນີ້ ເລີ່ມຮອດລະດູໜາວແລ້ວ. ປາໂທ້ ມີແຕ່ຖ້ວຍອັນນີ້. ເອົາ ສອງຟາກທາງຈອດໄປນີ້ແຫຼະ ເພາະວ່າເພິ່ນບໍ່ທັນໄດ້ຈັດແຈງບ່ອນຈອດລົດ. ໄດ້ຫອຍ ອໍ ຂາດເຂົ້າ ຊົງແຕ່ງ ຊົງແຕ່ງໄດ້ ຊົງແຕ່ງເນາະ ເຂົ້າຕົງນີ້ເດີ ບ່ອນຂາວບ່ອນດຳ ຊົງແຕ່ງ ອໍ ໂທ້. ຂາຍຜັກຂາຍໝາກໄມ້ໝາກເຕາະຄົບເບິດເລີຍ. ພີເລີນີ້ກົບ ກົບ ນີ້ມີບ່ອນເຮັດກິນ ຂາຍກົບຂາຍຫອຍ ອາຫານທຳມະຊາດບ້ານເຮົາ. ໜໍ່ໄມ້ກໍຈະໝົດຍາມແລ້ວເນາະ ໜໍ່ໄມ້ນີ້. ອັນນັ້ນໄດ໋ ໜໍ່ໄມ້ ອັນເຂົາເວົ້າວ່າຜ່ານນັ້ນ ເອົາສະໝອງໃສ່ແລ້ວມັນແຊບ. ອໍ ຜ່ານເອົາສະໝອງເຊີ. ຕອນນີ້ໄປໃຫ້ເຊັງ ປາກໍແຊບໆ ຈ້ະ ນ້ຳຂ້ນເອົາລອງເອົາແລງ. ໝົກເພີເລີອັນນີ້ນະ ເຂົ້າເມົາ ເຂົ້າເມົາ ເຂົ້າໂຄເຂົ້າເມົາ. ອໍ ອັນເທົ່າເລີນີ້ນະ 10 ເອົາສອງອັນ ຊື້ອັນເຂົ້າເມົາເມືອງໄຊບົວທອງໄປກິນລອງເບິ່ງກ່ອນ. ແຊບບໍ່ ແຊບບໍ່? ເປັນ 20,000 ເນາະ. ນີ້ແຫຼະ ເຂົ້າເມົາ ໃຈໂລດ ເຂົ້າເມົາໄຊບົວທອງນະ ເຂົ້າເມົາເມືອງໄຊບົວທອງ. ໃຜຈະກິນເຂົ້າເມົາລົງມາເມືອງໄຊບົວທອງເດີ. ມາແຕ່ເຊົ້າໄດ໋. ມາແຕ່ເຊົ້າກໍຊອຍກໍບໍ່ທັນ ຊອຍໆ ແລ້ວໄປເບິດເນາະ ໄປໜ້າເໝິດ. ບໍ່ໄດ້ກິນໂລດ ມາໂລດ ມາໄວ ຊອຍໆ ແລ້ວກໍໄປໜ້າແຫຼະ. ອຸດໜູນຊອຍເພິ່ນ ເຍີະກິນແດ່ກໍມັນນະ. ຊອຍບໍ່ ເທື່ອໜຶ່ງກໍຊອຍບໍ່ ຊອຍ ຮະ ໂອ້ ຂາຍຫວີຂາຍໄປເລີຍພ້ອມເນາະ. ອັນນີ້ຜັກສະແງງໜ້າບ້ານເຮົານີ້. ແມ່ນ ພຸ້ນໃຊ້ຜັກໃຊ້ໝີ່ກໍມີ. ປ້າ ໜັງເຂັ້ມອັນນີ້ ໜັງເຂັ້ມ. ອໍ ໂຕ ຂາຍເປັນມັດ. ເອົາ ສາຍແກ້ມມາເອົາໂລດນີ້. ປາຄໍ ປາຄໍລົງແຈໄຮ່ແຈນາແລ້ວເນາະຍາມນີ້. ກ່ຽວໄປຊີ້ໄດ໋. ເອົາ ຄົນນີ້ຈະຫຼາຍຕັ້ງແຕ່ເຊົ້າໆ ທຸກຄົນ ຊອຍໆ ມາກະຜູ້ມາຜູ້ເມືອ. ເຮົາເລາະຊື້ເບິ່ງຂອງຢູ່ຂອງກິນກ່ອນ ແຕ່ວ່າເຮົາຈະຊື້ປານີ້ມີບ່ອນເຮັດກິນທຸກຄົນນະ. ຫອຍກໍຫຼາຍ ມາໂທຜູ້ ນີ້ເປັນເສື້ອຜ້າ ຂາຍເສື້ອຜ້າ. ໂອ້ ຊີ້ນໝູຊີ້ນງົວນີ້ເນາະ ຊີ້ນໝູຊີ້ນງົວຊີ້ນຄວາຍ. ປາ ຄວາຍບໍ່? ຄວາຍ. ອໍ ຂາຍໂລເທົ່າໃດຢູ່ພີ້? 120,000. ໂອ້ ສ່ຳກັນເນາະ ຄືກັນກັບຫຼາຍໆເມືອງຢູ່. ໂອ້ຍ ພີເລີນີ້ຊາລາເປົາ. ໂດຍ ຊາລາເປົາເຂົ້າຈີ່. ໂດຍ ບໍ່ຂາດບໍ່ລະເງິນຫັ້ນນະ ບໍ່ຂາດຕິ. ເອົາເຂົ້າຈີ່ເຊື້ອນົມຫັ້ນນະ. ເອົາຈັກກ້ອນ? ກ້ອນເທົ່າໃດ? ກ້ອນ 6,000 ກີບ. ເອົາສອງກ້ອນ. ໂດຍ. ຊື້ເຂົ້າຈີ່ຊື້ນົມກ່ອນ. ຊາລາເປົາ ເປົາ ຊາລາເປົາ ເຮົາແດ່ນີ້ເຮັດເອງໄດ້. ຄັກເນາະ ກ້ອນໃຫຍ່ລະ 5000. ກ້ອນນ້ອຍລະສອງກ້ອນຫ້າ. ເດີ ໝົກເຜືອນີ້ນະ ຂະໜົມປານ. ອໍ ຂະໜົມປານ. ເຫັດນາງຟ້ານາງລົມ. ຈະມີຂະໜົມໄດ້ ກ່ຽວເລາະໆໄປພຸ້ນນະ ຕະຫຼາດ. ກິນຕ່ອຍໆ ພ້ອມເຮົາກອງເລີຍ. ໄປເລີຍນີ້ ບັງຄະຫຼາມ. ອໍ ມັນເປັນຫຍັງກອງ ມັນຍັງຊິ ມັນບໍ່ເປັນຕາໄດ໋. ເນາະ. ເອົາແຫຼະ ເວລາເຈົ້າກອງເຈົ້າມາຫາຂ້ອຍແລ້ວ ເຈົ້າຢ່າເຮັດຫຸ້ມຂ້ອຍອວບໆ ຢ່າ. ຮະ ບັງຈັກພັນນີ້ນະ? 15000. ບັງ 15000. ອໍ ເບິ່ງ ລາວຊື້ແລ້ວໂຕ ຊື້ຖົງນີ້ນະ ມີລອດແລ້ວນີ້ເນາະ ມີເຈົ້າຂອງແລ້ວເນາະ. ເອົາເບິດນີ້ລະ ສາມບັງມັນກະເທີນນະ ມີເຈົ້າຂອງ. ສອງບັງນີ້ກໍຊ່ຳຊິກິນເລີຍ. ເປັນໄມ້ເທີ ເອົາຊ້ຳເສຍຫຍັງອັນດຽວນະ. ຊັ້ນ ນັ້ນກະ ຮະ ແຖມບໍ່ໂຕນີ້? ແຖມ ແຖມ ແຖມພະທາດນີ້ຫະ. ເປັນຈັກພັນບາດນີ້? 45 50 ກໍໄດ້ ດູພິເສດ. ເອົາ ຊື້ໝາກຂະຫຼາມ. ເທົ່າໃດນີ້? ເພິ່ນເອົາແລ້ວ ມີເຈົ້າຂອງແລ້ວ. ຕົ້ມພີມາມ່າມາຍັງບໍ່ມີເຈົ້າຂອງເລີຍ. ມີເຈົ້າຂອງແລ້ວ. ເຈົ້າຂອງຄວາມມາຫຼໍ່ ເຈົ້າຂອງເຂົ້າຫຼາມກໍໄດ້. ເອີຍ ມັກກະໂຕໂກງອັນນີ້ ບອກເພິ່ນວ່າຢ່າເອົາຫຸ່ນຂ້ອຍອວບເດ້. ຫຸ່ນດີ ຫຸ່ນດີ ມີນ້ຳມີນວນເຂົາວ່າ. ຈັກມັກຜູ້ຊາຍກັບເພິ່ນມາຍື່ນເສື້ອກັນຍິບໃສ່ເພິ່ນ ຈັກເຮັດແນວໃດເນາະ. ປາ ອັນນີ້ປາຄໍກັງ ເປັນຖົງ ເປັນຖົງ ຢ້ານກອງລະ. ໂອ້ຍ ປົບໄປທາງເລີມັນລະວິດ. ຂາຍພີເລີນີ້ ຂາຍກະຕ່າ ຂາຍກະຕ່າ. ໂອ້ ກະຕ່າຢາງ ເມືອໄກ ໄປ. ມື້ນີ້ຄົນມີລົງມາຂາຍຫຼາຍປະເລີມນະ ປາກົດກະເຕັມເບິດຕາມເຕງຕາມອັນນີ້ແຫຼະ ເຂົາເຈົ້າຈະຕັ້ງວາງໆໄວ້ເພິ່ນເລີ ມີເພິ່ນເລີກໍລົງມາຂາຍກັນຢູ່ທີ່ນີ້ແຫຼະທຸກຄົນ. ປານີ້ຫຼາຍນະ ປາ ປາກົດວ່າມາມື້ນີ້ມີເຫັນກະປູແດງນຳ. ໂອ້ ຄືໜອງ ເອົາມືແກງຄັກຂະໜາດເລີຍ. ຊີ້ນແຫ້ງເນາະ. ອັນນີ້ເຂົ້າຕົ້ມໝູ ຜັກ ອັນນີ້ຜັກ ຜັກກາດຈອງ. ເອົາ ຈັ່ງຊີ້ເດີທຸກຄົນເດີ ບັນຍາກາດຍາມເຊົ້າໆ ກໍຄືທຸກຄົນໄດ້ເຫັນນະ ຂາຍເຄື່ອງຕ່າງໆ ເຄື່ອງປູກຂອງຝັງຈາກຫົວໄຮ່ປາຍນາເຮົາ. ເອົາໄປເລີຍ ອັດໜ້າອັດຕາ ຂາຍສົ້ມຜັກເສັ້ນ. ກິນເທົ່າໄຫຼ ຜູ້ສາວເມືອງໄຊບົວທອງ. ແຖວນີ້ຈະເປັນ ເຂົາເຈົ້າມາຂາຍຊີ້ນນີ້ຫຼາຍນະ. ແຖວນີ້ຈະເປັນເສື້ອຜ້ານີ້. ໂອ້ ເຄື່ອງຫຼາຍຂະໜາດເລີຍ. ອັນນີ້ຄືພາບບັນຍາກາດຍາມເຊົ້າໆ ຢູ່ທີ່ເມືອງໄຊບົວທອງນະ. ເມືອງໄຊບົວທອງເປັນເມືອງຂອງເຜົ່າຜູ້ໄທເຮົາ. ສ່ວນຫຼາຍກໍເທດສະບານເມືອງກໍເຕັມໄປດ້ວຍສຳນຽງສຽງເວົ້າຜູ້ໄທ ຄືດຽວກັບຂ້ອຍເວົ້ານີ້ແຫຼະນະ. ຕະຫຼາດນີ້ ຜູ້ຄົນນີ້ຈະລົງມາຕັ້ງແຕ່ດຶກໆນະ ພໍດີຕາແຈ້ງ ມີແສງສະຫວ່າງໃນຍາມເຊົ້າ ແລ້ວເຂົາເຈົ້າກໍລົງມາເລີຍ ມາຂາຍ. ຜູ້ບາງຄົນກໍມາຕັ້ງແຕ່ດຶກໆໄດ໋ ມາແຕ່ບ້ານໄກ ບ້ານອ້ອມຂ້າງເທດສະບານເມືອງ ຫຼືກໍບ້ານນອກບ້ານນາເຮົາ ທີ່ຂັບລົດໄຖມາ ຂັບລົດຈັກມາຂາຍເຄື່ອງຂາຍຂອງ. ໂດຍສະເພາະກໍໂດຍປັດຈຸບັນນີ້ກໍມີມາໂທພູ ມາໂທໄຮ່ ແລ້ວກໍມີປູປາໄດ໋ ມີກົບນະ. ແຕ່ມື້ນີ້ມີເຫັນກະປູແດງ. ປົກກະຕິກະປູແດງໄຊບົວທອງນີ້ຫຼາຍໄດ໋ ເຂົາເຈົ້າມາຂາຍກັນ. ແຕ່ຊ່ວງນີ້ມີເຫັນ ເພາະວ່າເຂົາເຈົ້າຍັງຄານຳການນຳຮູດເຂົ້າໄຮ່ ການນຳກ່ຽວເຂົ້ານາທຸກຄົນນະ ກໍເລີຍຄົນນີ້ກໍມີຫຼາຍໄປເລີຍນະ. ເອົາ ສຳລັບວິດີໂອນີ້ ຍາມເຊົ້າມື້ນີ້ກໍມີຜູ້ຫຼາຍໆທຸກຄົນນະ. ຂ້ອຍກໍມາເລາະມາຫາຊື້ອັນຢູ່ອັນກິນແດ່ ກໍເລີຍຣີວິວຕະຫຼາດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານ. ແຕ່ວ່າເພິ່ນໄດ້ປັບປຸງພື້ນທີ່ຕະຫຼາດໃໝ່ເດ້. ຕໍ່ໜ້າໄປປະມານນີ້ ປີເຮົາມາຄັ້ງໜ້າ ໜ້າຈະໄດ້ເລາະຕະຫຼາດເຊົ້າໂຕໃໝ່ແຫຼະ. ເຂົາເຈົ້າຈະຕັ້ງຂາຍຢູ່ທີ່ພຸ້ນໃດ໋. ຕະຫຼາດ ອັນນີ້ຄືຕະຫຼາດຫຼັງໃໝ່ ຕະຫຼາດຫຼັງໃໝ່ທີ່ເຂົາເຈົ້າຈະມີແຜນວາງຂາຍໃນອະນາຄົດນະ. ເອົາ ມີຮູ້ວ່າເຂົາເຈົ້າຊິຂາຍກັນແນວເລີ. ເປັນແນວເລີກໍລໍຕິດຕາມໄປເລື້ອຍໆທຸກຄົນ. ມື້ນີ້ບ່າວສີຫອມຍັງພັກຢູ່ທີ່ເມືອງໄຊບົວທອງນີ້ກ່ອນ ພັກຜ່ອນກ່ອນ. ດຽວປະມານມື້ອື່ນ ມື້ຕໍ່ໄປບ່າວສີຫອມຊິເດີນທາງອອກໄປສູ່ບ້ານນາເພາະນາພ້າວ ໄປສູ່ບ້ານຜາຫອຍຜາໂຄ້ງ ເລາະໆໄປຮອດເມືອງວິລະບູລີນະ ແລ້ວກໍເດີນທາງກັບໄປເລີຍ. ອັນນັ້ນຄືແຜນການເດີນທາງຂອງຂ້ອຍເດີ.